ນທ້າຍອາທິດທີ່ຜ່ານມາ, ກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີຖະແຫຼງຂ່າວການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ໂດຍການຖະແຫຼງຂ່າວຂອງທ່ານ ບຸນຕາ ອ່ອນນາວົງ ຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ທັງເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ, ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ, ມີບັນດາສື່ມວນຊົນເຂົ້າຮ່ວມ. ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ທັງເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ກ່າວວ່າ. ເຈົ້າ ສະບາຍດີ. ຂໍຮຽນທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບທີ່ນັບຖື, ຮຽນບັນດາທ່ານຕາງໜ້າສື່ມວນຊົນ ສຳນັກຂະແໜງຕ່າງໆທີ່ນັບຖື, ບັນດາທ່ານພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າທີ່ຮັກແພງ, ບັນດາທ່ານຜູ້ຟັງຜູ້ຊົມຜ່ານສື່ຕ່າງໆທີ່ນັບຖືຮັກແພງເນາະ. ຂ້າພະເຈົ້າ ບຸນຕາ ອ່ອນນາວົງ ຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ທັງເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຫຼື ຄສປທ ຮູ້ສຶກເປັນກຽດຢ່າງສູງທີ່ໄດ້ມາຮ່ວມຖະແຫຼງຂ່າວການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ນີ້, ເຊິ່ງປີນີ້ນີ້ພວກເຮົາຈະຈັດຂຶ້ນທີ່ແຂວງສະຫວັນນະເຂດ ໃນວັນເສົາທີ 5 ເມສາ 2025 ນີ້ເນາະ. ຄືດັ່ງທີ່ພວກເຮົາຮູ້ແລ້ວວ່າ ອົງການອະນາໄມໂລກ ຫຼື WHO ໄດ້ລາຍງານວ່າແຕ່ລະປີນີ້ມີຜູ້ເສຍຊີວິດຈາກການເກີດອຸບັດຕິເຫດທາງຫຼວງນີ້ປະມານ 1.2 ລ້ານຄົນທົ່ວໂລກ. ໃນນັ້ນນັ້ນ ຫຼາຍກວ່າ 50 ລ້ານຄົນນີ້ໄດ້ຮັບບາດເຈັບ ແລະ ຜົນເສຍຫາຍທີ່ຄິດໄລ່ເປັນເງິນຫັ້ນ ງົບປະມານນີ້ປະມານ 500 ຕື້ກວ່າໂດລາສະຫະລັດ. ສຳລັບ ສປປ ລາວ ພວກເຮົານີ້ ແມ່ນອັດຕາການເສຍຊີວິດຈາກອຸບັດຕິເຫດທາງຫຼວງນີ້ ແຕ່ລະປີນີ້ມີສະເລ່ຍ 1,000 ຄົນເນາະ. ກະເຫັນວ່າມັນຫຼາຍແຫຼະເນາະ, ການເຮັດສົງຄາມນີ້ກະບໍ່ໄດ້ມີຜູ້ເສຍຊີວິດຫຼາຍປານນັ້ນ. ໃນການເສຍຊີວິດດັ່ງກ່າວນີ້ເນາະ ພວກເຮົາຄິດໄລ່ເປັນງົບປະມານນີ້ກະຕົກເປັນ 175 ລ້ານໂດລາສະຫະລັດຕໍ່ປີເນາະ. ໃນນີ້ນີ້ຍັງບໍ່ທັນລວມເຖິງການເສຍຫາຍທາງດ້ານຊັບສິນ, ຜູ້ບາດເຈັບ, ຜູ້ພິການອີກນຳເນາະ ວ່າພວກເຮົາໄລຍະຍາວນີ້ແມ່ນຊິເຮັດແນວໃດ. ສຳລັບຜູ້ເສຍຊີວິດ 80 ສ່ວນຮ້ອຍແມ່ນເປັນຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ, ເປັນຜູ້ທີ່ກຳລັງອອກແຮງງານເພື່ອປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມປະເທດເຮົາ. ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດກໍຄືພວກເຮົາຮູ້ນີ້ ກໍແມ່ນ ໜຶ່ງລະແມ່ນດື່ມແລ້ວຂັບຂີ່ເນາະ, ຂັບຂີ່ໄວເກີນກົດໝາຍກຳນົດ, ບໍ່ໃຫ້ທິດທາງ, ບໍ່ປ່ອຍສິດ, ຊິງແຊງທີ່ມັນມີຄວາມສ່ຽງ ແລະ ພາຫະນະບໍ່ປອດໄພ. ດັ່ງນັ້ນ ລັດຖະບານພວກເຮົາຈຶ່ງໄດ້ວາງຍຸດທະສາດວ່າດ້ວຍຄວາມປອດໄພທາງຫຼວງ ໄລຍະ 2021 ຫາ 2030 ເຊິ່ງປະກອບດ້ວຍຫ້າເສົາຄ້ຳຄື ເສົາຄ້ຳທີໜຶ່ງແມ່ນໂຄງລ່າງພື້ນຖານຄົມມະນາຄົມຂົນສົ່ງ ຫຼືວ່າເສັ້ນທາງຖະໜົນປອດໄພ. ເສົາຄ້ຳທີສອງແມ່ນພາຫະນະ ຫຼືວ່າລົດປະເພດຕ່າງໆນີ້ປອດໄພໄດ້ມາດຕະຖານເນາະ. ເສົາຄ້ຳທີສາມແມ່ນຜູ້ຊົມໃຊ້ລົດໃຊ້ຖະໜົນ ຫຼືວ່າຄົນປອດໄພ. ເສົາຄ້ຳທີສີ່ແມ່ນການຄຸ້ມຄອງຄວາມປອດໄພທາງຫຼວງ ແລະ ເສົາຄ້ຳສຸດທ້າຍທີຫ້າແມ່ນການຊ່ວຍເຫຼືອກອບກູ້ພາຍຫຼັງເກີດອຸບັດຕິເຫດ. ສຳລັບການຈັດສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ແມ່ນໜຶ່ງໃນກິດຈະກຳສຳຄັນພາຍໃຕ້ເສົາຄ້ຳທີສີ່ຂອງພວກເຮົາ, ເປັນການປູກຈິດສຳນຶກໂຄສະນາເຜີຍແຜ່ ແລະ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການຈະລາຈອນທາງບົກ, ແມ່ນທຸກໆປີພວກເຮົາຕ້ອງໄດ້ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງນີ້ ໃນອາທິດທີ 1 ຂອງເດືອນ 4 ເມສາ. ສຳລັບ 2025 ນີ້ ຄສປທ ພວກເຮົາຈະໄດ້ຈັດຂຶ້ນທີ່ແຂວງສະຫວັນນະເຂດ ໃນວັນທີ 5 ເມສາ 2025 ພາຍໃຕ້ຄຳຂວັນທີ່ວ່າ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວເນາະ, ເຊິ່ງເປັນກິດຈະກຳຫຼັກ. ນອກຈາກນັ້ນກໍມີຫຼາຍກິດຈະກຳຍ່ອຍ ເຊັ່ນ ການມີຂະບວນຍ່າງ, ໂຕ້ວາທີ, ສະແດງລະຄອນ ແລະ ວາງສະແດງສິນຄ້າ ແລະ ອຸປະກອນກ່ຽວກັບຄວາມປອດໄພທາງຫຼວງອີກດ້ວຍ. ດັ່ງນັ້ນຈຶ່ງຂໍ ຖືໂອກາດນີ້ເຊີນຊວນພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາທັງໝົດ ໃຫ້ພ້ອມຈິດພ້ອມໃຈກັນເຂົ້າຮ່ວມຢ່າງຟົດຟື້ນ ເພື່ອຮ່ວມແຮງຮ່ວມໃຈກັນຕ້ານ ແລະ ສະກັດກັ້ນ ເພື່ອໃຫ້ການເກີດອຸບັດຕິເຫດທາງຫຼວງຢູ່ປະເທດພວກເຮົານີ້ຄ່ອຍໆຫຼຸດຜ່ອນລົງເທື່ອລະກ້າວ. ນອກຈາກການຈັດງານຢູ່ແຂວງສະຫວັນນະເຂດແລ້ວ, ຂ້າພະເຈົ້າກໍຂໍຖືໂອກາດເຊີນຊວນໃຫ້ໝົດທຸກແຂວງເນາະ ໃນຂອບເຂດທົ່ວປະເທດກໍພ້ອມກັນຈັດງານດັ່ງກ່າວ ໃຫ້ເປັນຂະບວນຟົດຟື້ນນຳອີກດ້ວຍ. ສຸດທ້າຍນີ້ ຂໍຕາງໜ້າໃຫ້ກອງເລຂາ ຄສພທ ຂໍຖືໂອກາດອັນສະຫງ່າລາສີນີ້ເນາະ ອວຍພອນໄຊອັນປະເສີດໃຫ້ໝົດທຸກທ່ານ ຈົ່ງກະກຽມສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ໃກ້ຈະມາຮອດນີ້ ດ້ວຍຄວາມເບີກບານມ່ວນຊື່ນເນາະ ສະເຫຼີມສະຫຼອງດ້ວຍຄວາມປອດໄພ ດື່ມດ້ວຍຄວາມຮັບຜິດຊອບເນາະ ດື່ມແລ້ວບໍ່ຂັບ. ຂໍໃຫ້ທຸກທ່ານຈົ່ງປອດໄພທຸກປະການ. ຂໍຂອບໃຈ. ພ້ອມດຽວກັນນີ້, ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ກ່ຽວກັບການສະກັດກັ້ນການເກີດອຸບັດຕິເຫດຈະລາຈອນທາງບົກ ໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້ວ່າ ກໍເປັນຄຳຖາມທີ່ດີເນາະ ເປັນຄຳຖາມທີ່ເປັນປະໂຫຍດໃຫ້ແກ່ກຳລັງຕຳຫຼວດຈະລາຈອນພວກເຮົາທີ່ໄດ້ເຮັດໜ້າທີ່ການກວດກາບັງຄັບໃຊ້ກົດໝາຍເນາະ. ໄລຍະຜ່ານມານີ້ກໍອີງໃສ່ສະພາບແສງສະຫວ່າງທີ່ວ່າພວກເຮົາໄດ້ໄປເຮັດໜ້າທີ່ຕັ້ງຈຸດ ຖ້າວ່າຈະກວດກາຢູ່ໃນເວລາຄ່ຳຄືນເນາະ ບາງເສັ້ນທາງມັນບໍ່ມີແສງສະຫວ່າງ ກໍມີຄວາມສ່ຽງໃນການເກີດອຸບັດຕິເຫດເນາະ. ບາງຈຸດທີ່ວ່າມີແສງສະຫວ່າງ ພວກເຮົາກໍໄດ້ຈັດຕັ້ງປະຕິບັດເນາະ ໃນການກວດກາ ບໍ່ແມ່ນແຕ່ວ່າຊ່ວງໄລຍະເວລາແຕ່ 18 ໂມງຫາ 23 ໂມງເນາະ ເກີນນັ້ນກໍມີ ເພາະວ່າອຸບັດຕິເຫດນີ້ມັນບໍ່ເລືອກເວລາ ກໍຄືພວກທ່ານເຫັນວ່າ ນັບແຕ່ເວລາ 12 ໂມງກາງຄືນເຖິງ 5 ໂມງເຊົ້າ 6 ໂມງເຊົ້າກໍຍັງເກີດເນາະ. ອັນນີ້ຖ້າພວກເຮົາຊິໃຊ້ກຳລັງຕະຫຼອດ 24 ຊົ່ວໂມງນີ້ ຖືວ່າກຳລັງພວກເຮົາກໍບໍ່ພຽງພໍ ແລ້ວກໍບັນຫາເລື່ອງທາງດ້ານຫຼາຍຢ່າງຫັ້ນລະ ມັນຕິດພັນການເຄື່ອນໄຫວ ການເຮັດໜ້າທີ່ເນາະ. ກໍຂໍໃຫ້ທາງຜູ້ໃຊ້ລົດໃຊ້ຖະໜົນນີ້ ຈົ່ງມີສະຕິ ຕື່ນຕົວການປະຕິບັດກົດເນາະ ກົດຈະລາຈອນໃຫ້ເຂັ້ມງວດ.